ມີຕູ້ມັນຊິມາຕໍ່ຄລິບອີກພີ່ນ້ອງ ຕໍ່ຄລິບຕົວໃດວ່າຊັ້ນ ຕໍ່ຄລິບທີ່ວ່າລາວກັບຢູ່ກຸງເທບຄືນນະພີ່ນ້ອງເນາະ ເຈົ້ານາຍມາຮັບ. ຫຼັງຈາກນັ້ນເຈົ້ານາຍມາຮັບກະຢູ່ໄປຢູ່ໄປກະປະມານ 3-4 ເດືອນເນາະ 3-4 ເດືອນຄືຊິໄດ້. ຜົວກໍຍັງຢູ່ປາກໃຕ້ພຸ້ນແຫຼະ ຜົວຢູ່ປາກໃຕ້ ຜົວກໍບໍ່ຢາກຢູ່ແດ່ ບາດນີ້ຢູ່ຜູ້ດຽວເນາະ ເມຍເພາະວ່າຢູ່ກຸງເທບກັບໝູ່ ຜົວເພາະວ່າຢູ່ພຸ້ນ ແຕ່ວ່າໝູ່ເຈົ້າຊິຄິດຈັ່ງໃດຄືກັນເນາະ ບໍ່ກໍເຫງົາເດ້ເນາະ ຢາກມາຫາເມຍ ບາດນີ້ກໍບັງເອີນພໍ່ເພິ່ນບໍ່ສຳບາຍ ບາດນີ້ພໍ່ເພິ່ນບໍ່ສຳບາຍກໍເລີຍພາມາກຸງເທບເນາະ. ພໍດີແມ່ທຸມລາວກໍໄປຫາ ໂອ້ຍ ເພິ່ນຮ້າຍແມ່ທຸມພີ່ນ້ອງເອີຍ. ແມ່ທຸມກໍພາໝູ່ພັນ ພາເຄີຍໄປເຄີຍມາເນາະ ກໍພາໄປ ພາໄປຫາຜົວແມ່ທຸມຢູ່ໂຄກກະສັງ ບ້ານພໍ່ເພິ່ນ. ເພິ່ນຈັກວ່າໄປຫາຜົວ ເພິ່ນກໍຮ້າຍວ່າຊັ້ນ ຮ້າຍ ຮ້າຍບໍ່ຢາກໄປຫາ ແລ້ວກໍໄປຫາຄືຈະວ່າວັນຢຸດຈັ່ງຊີ້ ແມ່ທຸມລາວກໍໄປ ໄປບໍ່ມີງານ ແທນທີ່ບໍ່ມີງານດອກ ກໍໄປຕົວະເອົາວ່າ ໄປໆໆ ໃຫ້ມາຮັບ ເຈ້ໃຫ້ບອກວ່າໃຫ້ມາຮັບວ່າຊັ້ນ ເຈ້ບອກວ່າມາຮັບ ວ່າມີງານດ່ວນວ່າຊັ້ນ. ເອົ້າ ຄືວ່າບໍ່ມີງານເນາະ ມີ ເພິ່ນວ່າມີງານເຂົ້າວ່າຊັ້ນ. ມັນຫຍັງເນາະ ອີ່ເນາະ ຄືໄປຄືມາກໍຄືຕອນນັ້ນກໍຄືຕິໂຕນຜົວເນາະພີ່ນ້ອງ. ແມ່ທຸມລາວກໍວ່າຄືກັນເນາະ ລາວກໍເປັນຫ່ວງຄືກັນ ຜົວກໍເປັນຫ່ວງ ໂຕກໍເປັນຫ່ວງຜົວເນາະ ຄາວນັ້ນເນາະ. ບາດນີ້ ຫ້ວຍ ກໍມາກໍໄປຢູ່ຮ້ານອາຫານຄືເກົ່າຫັ້ນແຫຼະ ຜົວກໍມາຢູ່ບ້ານເພິ່ນເນາະ ມາກຸງເທບ ຄືໃກ້ໆກັນ ກໍບໍ່ຢາກໃຫ້ມາຢູ່ກັນ. ແມ່ທຸມລາວກໍ ເພິ່ນກໍບໍ່ດີແດ່ເນາະ ບາງຄົນກໍຊິອອກແດ່ ຈັ່ງຊີ້ ມັນກໍ ມັນແບບງານໜັກ ແຕ່ກໍງານມັນງານໜັກນີ້ກໍໄດ້ ງານໜັກ ງານອຶດນອນເນາະ ໃຜກໍບໍ່ທົນແມ່ນບໍ່ ເຈົ້າວ່າ ໃຜກໍຢາກອອກ ເວົ້າກັນໄວ້ວ່າ ເອີ ຂ້ອຍກໍຊິອອກຄືກັນ ສິ້ນເດືອນຂ້ອຍກໍຊິອອກຄືກັນ ວ່າຊັ້ນ. ອ້າວ ອອກ ພາກັນອອກກັນເບິດວ່າຊັ້ນ ນຶກອອກເລີຍວ່າຊັ້ນ. ກໍຍັງປະມານສີ່ຫ້າຄົນນີ້ແຫຼະນະ ຜູ້ເຂົາໃຈທົນເຂົາກໍບໍ່ອອກເນາະ ຜູ້ໃຈບໍ່ທົນກໍອອກ ເຫັນແມ່ທຸມອອກເຂົາກໍອອກ ເຂົາແມ່ທຸມກໍ ເອີ ວ່າມີໝູ່ພາໄປແລ້ວວ່າຊັ້ນ ໄປແລ້ວວ່າຊັ້ນ ບໍ່ຢູ່ດອກ ໄປ. ບັດນີ້ກໍມີຜູ້ໜຶ່ງ ມີຜູ້ຊາຍສາມຄົນ ສີ່ຄົນໄປນຳກັນ ຜູ້ຊາຍຫັ້ນກະແບບ ແມ່ທຸມບໍ່ຢາກຊິເວົ້າ ຕອນນັ້ນແມ່ທຸມລາວກໍຢູ່ຜູ້ດຽວເນາະ ສົງໄສອາດຈະຊິຈີບແດ່ ບໍ່ຈັ່ງໃດຈັ່ງໃດເຮົາກໍບໍ່ຮູ້ເນາະ. ເອີ ແມ່ທຸມລາວກໍ ຕອນແມ່ທຸມລາວກໍວາງເວແລ້ວເນາະ ເອີ ວ່າຈະໄດ້ວ່າກູນີ້ດີຫວາ ຫຼືຈັ່ງໃດ ຫາກໃດກໍບໍ່ລືມຜົວດອກແມ່ຈ້ອງ ແຕ່ວ່າຫຼົງຮັກ ເຂົາບອກວ່າບໍ່ໄດ້ຫຼົງຮັກ ແຕ່ວ່າເຂົາກໍມີຄວາມຮູ້ສຶກດີໆໃຫ້ກັນເນາະ ບໍ່ມີຫຍັງຫຼາຍດອກ ແຕ່ວ່າ ເອີ ໄດ້ຫຍັງກິນເຮົາກໍປັນກັນກິນວ່າຊັ້ນ. ໂອ້ ບໍ່ຢາກຢູ່ແລ້ວວ່າຊັ້ນ ບໍ່ຢາກຢູ່ ພາກັນອອກ ພວກນັ້ນເຫັນໂຕອອກ ກໍອອກນຳບາດນີ້ ອອກ ໂອ້ຍ ບໍ່ໄດ້ ບໍ່ໄດ້ ໂອ້ ໃຜວ່າມາວ່າ ອອກກໍອອກວ່າຊັ້ນ ເວົ້າກັນ ອອກວ່າແຕ່ເຄຍເງິນອອກໂລດວ່າຊັ້ນ ອອກບໍ່ໂຊດອກ. ພໍດີວ່າ ເອີ ມີງານແທ້ບໍ່ ວ່າຊີ້ ເອີ ມີ ວ່າຊັ້ນ ມາຢູ່ພານນົກວ່າຊີ້ເດ້ ພໍດີມັນເຫັນມື້ຊິອອກ ເງິນຊິອອກເນາະ ທຸມບອກແລ້ວວ່າບໍ່ຢູ່ ແຕ່ກໍບໍ່ຢູ່ ວ່າຜົວຊິມາຮັບວ່າຊັ້ນ. ໂອ້ຍ ມັນຮ້າຍເລີຍ ມັນຮ້າຍ ຈົນບໍ່ຢາກໃຫ້ເງິນພີ່ນ້ອງ. ພໍດີຜົວແມ່ທຸມເຂົ້າໄປ ມັນຊິຕີຜົວແມ່ທຸມ ມັນວ່າ ມຶງຊິກັບເມືອອີ່ຫຍັງ ຕົວະບໍ່ໄດ້ວ່າໄປງານໃໝ່ດອກ ຕົວະວ່າມຶງຊິກັບໄປກິນແກບກັບລູກມຶງບໍ່ ວ່າຊັ້ນ. ໂອ້ ຜົວເດ້ ຜົວແມ່ທຸມເດ້ວ່າ ແມ່ທຸມ ຜົວແມ່ທຸມວ່າຈັ່ງໃດເນາະ ຄືວ່າກັບເມືອແລ້ວ ໄດ້ກິນແກບ ໄປກິນແກບແລ້ວວ່າຊັ້ນ. ມັນກໍວ່າ ເອີ ຖຽງມັນບາດ ມັນກະໂດດມາໃສ່ນ້ອງຕີ ໂອ້ ພໍດີເຈ້ຈັບໄວ້ ແຕກສະດຸດຜູ້ພາຍບາດນີ້ ອ້າວ ຂຶ້ນແທັກຊີບາດນີ້ ຫ້າຫົກເຈັດຄົນ ພໍດີໄປເຈີກັນຢູ່ພຸ້ນ. ເອົ້າ ໄມ່ຮູ້ຄ່ະ ໄມ່ເຫັນເຂົາບອກຄ່ະ ໄມ່ຢູ່ຄ່ະ. ມີແຕ່ຄົນແກ່ຄ່ະ. ຊັ້ນກໍບໍ່ເປັນສຸກເວີຍ ຄົນຊິມາຕິດແອໃຫ້ກໍມາກວນປະສາດປະເທດ. ໂອ້ຍ ມາຜິດບ້ານເກີນ ເຮົາກໍເວົ້າອີ່ຫຍັງອັນນີ້ກໍບໍ່ໄດ້ ມີແຕ່ເອີ້ນ ເອີ້ນ. ນີ້ກໍອອກໄປ ໄປບາດນີ້ ພໍດີໄປ ພີ່ນ້ອງເອີຍ ແມ່ນບໍ່ຂີ່ໄປລົດແທັກຊີສອງຄັນ ພໍດີຄົນເຈັດແປດຄົນເຮົາໄປ ໄປກໍໄປລົງ ລົງຢູ່ບ້ານໝູ່ເຂົາຊິເອົາໄປແຫຼະ ມີເພື່ອນ ໄປລົງນັ່ງປອກຄາວດຽວ ຕຳຫຼວດມາວ່າຊັ້ນ ພໍດີໂຕນເຮືອນ ໂຕນກະຕູບນ້ອຍເນາະ ພໍດີລົງປາບອນພີ່ນ້ອງ. ລົງປາບອນ ຄັນແທ້ຄັນວ່າຫຍັງວ່າ ຄັນເບິ່ງບໍ່ເປັນວ່າຊີ້ ມີຄົນແຈ້ງມາວ່າແທັກຊີເຂົ້າມາເດ້ ໝ່ອງນັ້ນນີ້ ມີຄົນລາວເຂົ້າມາ ເພິ່ນແຈ້ງນີ້ ໂອ້ຍ ມັນຊິຈັບບາດນີ້ ພາກັນແຕ່ງກັບປາບອນ ກໍຖືກດຶງນອນ ໂອ້ຍ ຄັນຢ່າງໃຫຍ່ ພໍດີຊິເຫິງເຕີບມັນໜີເດ້ ກະວ່າຫາບໍ່ເຫັນແລ້ວ ພາກັນຂຶ້ນຄືນ ພໍດີເຈົ້ານາຍມາຮັບເນາະ ພໍດີໄປເຮັດງານກໍ່ສ້າງນີ້ ສ່ຳນີ້ກ່ອນເດີພີ່ນ້ອງເດີ.